ປ່ອຍມານີ້ຂອງໃຜ? ຮະ? ຂອງໃຜ? ເຮີ້ຍ ມາພີ້ ພີ້ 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 ລົງໄປນຳ. ປ່ອຍມາແລ້ວພີ່ນ້ອງເອີຍ ປ່ອຍມາແລ້ວ ປ່ອຍມາແລ້ວ. ບ້ານໂພນເຈີກັບບ້ານໃຫຍ່ສຸມາ. ບ້ານໂພນເຈີກັບບ້ານໃຫຍ່ສຸມາ ພີ່ນ້ອງເອີຍ. ຢາບ ຢາບ ເອີຍ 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 ສູ້ເຂົາ ສູ້ເຂົາ ບ້ານໂພນ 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 ສົ່ງກຳລັງແຮງໃຈໃຫ້ບ້ານໂພນ ບ້ານໂພນ ບ້ານໂພນ ໄປ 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 ເອົາແລ້ວ ເອົາແລ້ວ ສູສີກັນ ສູສີ ບ້ານໂພນ ບ້ານໂພນ ເກັບໄປ ເກັບ ເກັບໄປ ໄປກ່ອນ ໄປກ່ອນ ບ້ານໂພນ ບ້ານໂພນ ໄປກ່ອນ ສຸມາ ມາຖ້າແດ່ ສຸມາ ມາຖ້າແດ່ ຖ້າແດ່ ຖ້າແດ່ ຊິຖ້າບໍ່ ບ້ານໂພນ ຊິຖ້າບໍ່ ບ້ານໂພນ ມາບໍ່ຖ້າໃດ ບໍ່ຖ້າໃດ ບໍ່ຖ້າໃດ ສຸມາ ມາຖ້າແດ່ ບໍ່ຖ້າ ບໍ່ຖ້າ ໄປ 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 ເກັບໄປ ໄປ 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 ໂອ້ຍ ບ້ານໂພນເອົາບ້ານໃຫຍ່ສຸມາໄປກິນ ພີ່ນ້ອງເອີຍ. ຂໍສົ່ງກຳລັງແຮງໃຈໃຫ້ນັກສີພາຍເນາະ ຂໍຍິນດີນຳຜູ້ຊະນະ ເປັນກຳລັງໃຈໃຫ້ຜູ້ແພ້ ພີ່ນ້ອງ. ກິລາກໍມີແພ້ມີຊະນະເນາະ ເປັນຂອງທຳມະດາ. ເອີຍ ນີ້ຄືກອງຊົມກອງເຊຍບ້ານໂພນ ພີ່ນ້ອງເອີຍ. ໄດ້ແລ້ວ ໄດ້ແລ້ວ ບ້ານໂພນເອົາຊະນະບ້ານໃຫຍ່ສຸມາໄປເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ກໍຂໍຟັງສຽງ ຂໍຟັງສຽງໃນນາມຜູ້ຊິນຳເຮືອ. ນີ້ກໍກອງເຊຍບ້ານໂພນ ພີ່ນ້ອງເດີ. ບ້ານໂພນກໍຮຶດຂຶ້ນມາອີກເທື່ອໜຶ່ງເນາະ. ກໍເປັນການຊະນະ ເອົາຊະນະຂອງບ້ານໃຫຍ່ສຸມາໄປເປັນທີ່ຮຽບຮ້ອຍ. ກອງຊົມກອງເຊຍບ້ານໂພນເຮົາ. ຂໍສຽງແດ່ ຂໍສຽງກອງເຊຍບ້ານໂພນແດ່. ພີ່ນ້ອງເອີຍ ນາ ກອງເຊຍບ້ານໂພນເດີ. ບ້ານໂພນມາໝົດບ້ານ ພີ່ນ້ອງເອີຍ. ມາໝົດບ້ານ ເພິ່ນວ່າ ມາບໍ່ໄດ້ແຕ່ລົກໄກ່. ມາໝົດບ້ານ ມາໝົດບ້ານ ກອງໂພນ. ໂອ້ ແນ່ ຜູ້ສາວນ້ອຍກໍມາ ພີ່ນ້ອງເອີຍ. ແນ່ ເອັຟ ທາງໃດນີ້ ຜູ້ສາວບ້ານໃດນີ້? ໂອ້ ບ້ານທ່າໂພສີ ພີ່ນ້ອງເອີຍ. ພຸ້ນ ໂອ້ ເພິ່ນມາຊົມມາເຊຍ ແຟນໃຜເດ້ນີ້? ໄປລອຍຊະ. ນີ້ ນີ້ໝູເດ້ງ. ເຮຂຶ້ນອີກແລ້ວ ພີ່ນ້ອງເອີຍ ເຮແລ້ວ ເຮແລ້ວ ເຮແລ້ວ. ເຮແລ້ວ ກອງຊົມກອງເຊຍບ້ານໂພນພຸ້ນ. ສະບາຍດີ. ເອີ ພີ່ນ້ອງນະ. ໂອ້ຍ ຫຼາຍ. ນະ ຊະນະກໍໄປດີໃຈເປັນທຳມະດາເນາະ ພີ່ນ້ອງເນາະ. ກອງຊົມກອງເຊຍບ້ານໂພນ ພີ່ນ້ອງເອີຍ ສາວໆ ບ້ານໂພນ ເຢີ. ຄົນເຖົ້າເບິ່ງຈັກຄົນນະ? ຄົນເຖົ້າ. ຫຼືບໍ່ຫຼອກ? ງ ພີ່ນ້ອງເອີຍ. ໂອ້ ທາດສາມປາງ ບ້ານເຈົ້າພາບເດີ ພີ່ນ້ອງເດີ. ຊິເຈີກັບໃຜເດ້? ໂອ້ ເອົາ ລຸງໄມ້ໄຜ່ລົງນິດດຽວນີ້ຫວາ. ໂອ້ ມັນເຮືອຕ່າງເດ້ ເຮືອມັນມວຍເກົ່າເດ້ ເພິ່ນເບິ່ງແຕ່ນັກທີ່ພາຍ. ເພື່ອເປັນການລໍຖ້າເບິ່ງເຮືອຊ່ວງເນາະ ພີ່ນ້ອງເນາະ. ບາງທີໜ້ອຍກໍຊິໄດ້ອາລາມຂະບົດ ຊິເວົ້າຄືນກ່ຽວແກ່ກັບກິລາເຮືອຊ່ວງເນາະ. ກະກິລາເຮືອຊ່ວງກໍເປັນກິລາປະເພດໜຶ່ງທີ່ຢູ່ໃນນ້ຳ ພີ່ນ້ອງເອີຍ. ໃຊ້ວັດແຮງກັນເນາະ ຄວາມໝາຍເພິ່ນນະ ວັດແຮງ ກະລວມໆແລ້ວກໍແມ່ນຄວາມສາມັກຄີຫັ້ນແຫຼະ ພີ່ນ້ອງເອີຍ ເພື່ອຂັບເຄື່ອນໃຫ້ເຮືອ ຫຼືໃຫ້ວັດຖຸສິ່ງຂອງໃດໜຶ່ງໄປໄວ ໄປແຮງ ໄປພ້ອມກັນ. ນັ້ນກໍຄືການອາໄສຈາກເຫື່ອຈາກແຮງຂອງນັກສີພາຍໃນເຮືອ ຊ່ອຍປຸ້ມລຸມກັນ ຊ່ອຍວັດ ຊ່ອຍແຮງໃສ່ກັນ ໃຫ້ເຮືອດັ່ງກ່າວ ໃຫ້ວັດຖຸດັ່ງກ່າວໄປໄວ ແລະ ຂັບເຄື່ອນໄປໄວ ໄປດ້ວຍດີ ໄດ້ຊະນະໝູ່ເນາະ ພີ່ນ້ອງເນາະ. ນັ້ນກໍຄືສີພາຍ ນັ້ນກໍຄືກິລາເຮືອຊ່ວງ. ລວມໆແລ້ວກໍແມ່ນບົ່ງບອກເຖິງຄວາມສາມັກຄີເປັນປຶກແຜ່ນແໜ້ນໜາເນາະ ແລ້ວກໍເປັນວັດທະນະທຳທີ່ສືບທອດກັນມາຈາກນານແສນນານ ພີ່ນ້ອງເອີຍ. ສະໄໝກ່ອນກໍຊິແມ່ນລັກສະນະປະເພດບໍ່ທັນມີເຮືອໂກດສູດ ເຮືອອີ່ຫຍັງຈັ່ງຊີ້ດອກ ພີ່ນ້ອງ ກໍຊິແມ່ນພາຍຂອນບໍ ຫຼືວ່າຈັ່ງໃດເນາະ ພາຍຂອນແຂ່ງກັນນີ້ແຫຼະ. ປະເທດຊາດບ້ານເມືອງພັດທະນາ ເລີ່ມພັດທະນາຂຶ້ນເທື່ອລະເລັກເທື່ອລະໜ້ອຍ ກໍຊິແມ່ນເຮັດເປັນເຮືອເປັນແພ ພາຍສູ້ກັນກ່ອນ. ແຕ່ກ່ອນກໍຊິແມ່ນພາຍເຮືອຢູ່ວັດກິນຂະໜົມເຂົ້າຕົ້ມຄູບາ ພີ່ນ້ອງ. ໄລຍະຫຼາຍຟ້າຫຼາຍປີຜ່ານມາກໍມີການພັດທະນາ ຊິແມ່ນມີເງິນລາງບອກລາງວັນ ອັນນັ້ນອັນນີ້ກໍວ່າໄປເນາະ ພີ່ນ້ອງເນາະ. ກິລາເຮືອຊ່ວງ. ການຈັດງານກິລາເຮືອຊ່ວງຂຶ້ນຢູ່ທີ່ບ້ານທາດສາມປາງ ຢູ່ທີ່ໜອງສາ ບ້ານທາດສາມປາງ ເມືອງສຸຂຸມາ ແຂວງຈຳປາສັກ ທີ່ເພິ່ນໄດ້ຈັດຂຶ້ນໃນທຸກໆປີ ໃນວັນເພັງເດືອນຍີ່ເນາະ ພີ່ນ້ອງເນາະ. ແຕ່ວ່າສຳລັບປີ 2026 ຕົກຖືກຢູ່ໃນລະຫວ່າງວັນທີ 1 ວັນທີ 2 ທີ 3 ເດືອນທີ 1 2026 ເພິ່ນຈັດງານຂຶ້ນໃນທຸກໆປີ 3 ວັນ 3 ຄືນເນາະ ພີ່ນ້ອງເນາະ. ຈະມີການຄົບງັນໜ່ວຍລະຄອນລຳ ໝໍລຳເລື່ອງ ຈາກຄະນະຕ່າງໆ ແລະ ວົງດົນຕີເນາະ. ສຳລັບຄືນວັນທີ 2 ກໍຄືຄືນມື້ແລງ ພີ່ນ້ອງເອີຍ ຈະມີລຳເລື່ອງຈາກຄະນະເພັດສົມບູນ ແລະ ວົງດົນຕີສາວແປ້ງເນາະ ຄົບງັນກັນສອດແຈ້ງ ພີ່ນ້ອງ. ກໍຝາກເຖິງບັນດາໜ້າຮ້ານທັງຫຼາຍເນາະ ເພື່ອມາຢືດເສັ້ນຢືດສາຍ ມາອຸດໜູນສົ່ງເສີມດ້ານການກິນ ການຫຼິ້ນ ການທ່ຽວ ການມ່ວນການຊື່ນ ກໍຝາກເຖິງເດີ ພີ່ນ້ອງເດີ ມາໄດ້ເດີມື້ແລງເນາະ. ໃຜມັກລຳເລື່ອງກໍເລືອກເອົາ ໃຜມັກວົງດົນຕີກໍເລືອກໄປ ພີ່ນ້ອງເອີຍ. ເພິ່ນເສບໃຫ້ສະໜັ່ນຫວັ່ນໄຫວແຫຼະ ຖືກໃຈໄວລຸ້ນ ໄວເກົ່າ ໄວກາງຄົນກໍໂອເຄ ພີ່ນ້ອງເອີຍເນາະ. ລໍຖ້າຄະນະກຳມະການປ່ອຍເຮືອຈາກຈຸດປ່ອຍເນາະ ກໍລໍຖ້າ ພີ່ນ້ອງເອີຍ. ເອົາກິນໜ້ອຍກໍເອົາພາບ ແລະ ບັນຍາກາດ ກອງຊົມກອງເຊຍ ຕິດກັບແຄມສາ ໃຫ້ເບິ່ງໃຫ້ຊົມໃຫ້ເຊຍເນາະ ແລ້ວກໍເປັນການໄລຍະບັນລະຍາຍໄປນຳເລັກໆນ້ອຍໆ. ຖ້າຂໍ້ມູນຜິດພາດກໍຂໍໂທດນຳເດີ ພີ່ນ້ອງເດີ. ສາມແຍກກັບລາຊະສີພີ່ນ້ອງ. ຄັກແດ່ເນາະ ເມື່ອຍເນາະ. ຜູ້ສາວບ້ານໂພນພີ່ນ້ອງເອີຍ ກອງຊົງກອງເຊຍເພິ່ນ. ບໍ່ຢູ່ ຂ້ອຍເກັ່ງກວ່າ. ໂອ້ ເຈົ້າພາບເຂົາໃດ ເຈົ້າເບິ່ງຈະໄດ້ ເຈົ້າພາບເຂົາພຸ້ນ ເຈົ້າພາບເຂົາພຸ້ນ. ເຈົ້າພາບອັນສອງກັບສາມ ທີໜຶ່ງ ເອົາເດີ. ມັນອອກໃນໝໍ້ໄປແລ້ວ. ໂອ້ ມັນອອກໃນໝໍ້ເຈົ້າແຫຼະ. ມັນອອກແລ້ວ. ໜ້າ ຍັງສົງໄສບໍ່? ສະຫງົບສົງໄສ ສົງໄສ. ລໍຖ້າ ລໍຖ້າ ສົງໄສ. ລໍ.